ນະ. ນະປັດຈຸບັນນີ້ ຕອນນີ້ຢູ່ແຂວງໄຊສົມບູນ ເມືອງລ່ອງແຈ້ງ ອອກເດີນທາງແຕ່ເຊົ້າ ມື້ເຊົ້ານີ້ ຕອນນີ້ກໍມາຮອດລະ. ອອກເດີນທາງແຕ່ 7 ໂມງເຄິ່ງ ຕອນນີ້ກະ 2 ໂມງເຄິ່ງ ປະມານ 2 ໂມງເຄິ່ງ ມາແວ່ຊົມບ້ານຕາກອາກາດຂອງເຈົ້າຊີວິດເພິ່ນ. ດຽວຊິພາໄປຊົມ. ນີ້ກໍໃກ້ນຳທົວຂອງເຮົາເນາະ. ບໍລິສັດ ບໍລິສັດບຸນຫຼໍ່ບຸນລວງ ພາທ່ຽວທົ່ວປະເທດລາວ. ປະເທດອື່ນບໍ່ໄປ? ກໍໄປ ແຕ່ວ່າຈະບໍ່ໃຊ້ບໍລິສັດນີ້ເນາະ. ບໍລິສັດນີ້ໃຊ້ສະເພາະຢູ່ລາວ. ໂອ້ ເປັນຫຍັງຄືວ່າຊັ້ນ? ມັນ ອັນນ່າ ທະບຽນອອກແຕ່ທ່ອງທ່ຽວຢູ່ໃນລາວ ທົ່ວປະເທດ. ອັນນີ້ແມ່ນຫຍັງນີ້? ອັນນີ້ແມ່ນຫຍັງນີ້? ອັນນີ້ແມ່ນ ອັນນີ້ຄືຊິແມ່ນເຮືອນ ອັນນ່າ ເຮືອນຂອງ ອັນນ່າ ທະຫານໃກ້ຊິດເບາະ ຂອງອັນນັ້ນເກົ່າເນາະ ແຕ່ດົນແລ້ວລະ. ໃກ້ເບິ່ງປະຫວັດໃຫ້ເບິ່ງ. ອັນນີ້ບໍ່ຢາກເວົ້າເນາະ. ອັນນີ້ແມ່ນຈຸດຊົມວິວ. ຊົມວິວເນາະ. ຢູ່ລຸ່ມຫັ້ນເຮົາຈະແນມເຫັນເລີຍ ມາເບິ່ງ ມາເບິ່ງເລີຍ. ອັນນັ້ນຢູ່ລຸ່ມເປັນເສັ້ນຍາວໆ ຍາວໆ ເດີ່ນຫັ້ນເນາະ ເຫັນເນາະ. ອັນນັ້ນເປັນເດີ່ນບິນເກົ່າ ເດີ່ນບິນເກົ່າ. ສາລາເພິ່ນຂຽນວ່າ ມາຮອດແລ້ວລ່ອງແຈ້ງເນາະ. ແຈ້ງແລ້ວເນາະ ຍັງບໍ່ມືດ. ແຈ້ງ ເພາະວ່າເຮົາເຮັດເວລາໄດ້ດີຫຼາຍເນາະ ມາຊ່ວງນີ້ ມື້ນີ້ ມາໄດ້ດີຫຼາຍເນາະ. ຣັນເວບໍ່ ຣັນເວບໍ່? ແມ່ນລະ ຣັນເວ. ທາງປູຢ່າງດີຂະໜາດ. ໂດຍ ຕັ້ງແຕ່ສົ້ນນັ້ນຮອດພີ້ ມື້ນັ້ນເຄີຍຈັບຢູ່ກິໂລແມັດຫັ້ນ ແຕ່ວ່າລືມແລ້ວ. ມາຮອດແລ້ວ ພໍດີມາເບິ່ງ. ອັນນີ້ເຮືອນໃຜ? ເຮືອນ ຄັນຊິວ່າກໍເຮືອນເຈົ້າຊີວິດເກົ່າແຕ່ກີ້ເນາະ. ແມ່ນ ເພິ່ນມາ ດຽວນີ້ເປັນອັນນັ້ນຂອງອ້າຍນ້ອງທະຫານເຮົາ ເປັນປ້ອມທະຫານນັ້ນແຫຼະ. ເບິ່ງຄວາມໃຫຍ່ ຄວາມດົນ ຕົ້ນສົນຍັງສ່ຳນີ້ເດ້ນີ້. ແມ່ນ ຍັງວະ ເພິ່ນເອີ້ນຕົ້ນຫຍັງບຸນີ້? ຄັນເຮົາແຕ່ກີ້ເອີ້ນຕົ້ນຄຣິສມາດຕົ້ນນີ້. ເອີ ແຕ່ກີ້ເຂົ້າໄປໃນຫັ້ນ ມັນຍັງມີປືນຕໍ່ສູ້ອາກາດສະຍານຢູ່ໃນ ແຕ່ບໍ່ຮູ້ດຽວນີ້ເພິ່ນເອົາໄປໄວ້ໃສ ບໍ່ໄດ້ເຂົ້າໄປດົນ. ເພິ່ນເຮັດອັນນັ້ນ ອັນນັ້ນເພິ່ນ ແລ້ວກໍເລີຍບໍ່ໄດ້. ອັນນັ້ນສັນພູໝອກເດີ ອັນນັ້ນພູໝອກ ເຮົາແນມເຫັນຢູ່ຫັ້ນພູໝອກ. ພຸ້ນທາງໄປ ທາງຂຶ້ນໄປຊຳທອງ ຊຳທອງລ່ອງແຈ້ງ ຕັດຂຶ້ນໄປເລີຍ ຂຶ້ນໄປທາງພຸ້ນເລີຍ. ເມືອ ເມືອງຜາໄຊ ຊຽງຂວາງ. ສະບາຍດີ.